ສະບາຍດີ, ຫຼັງຈາກເຮົາໄດ້ເພີ່ມແອັກເຄົາເຮົາເຂົ້າມາແລ້ວ, ເຮົາກໍສາມາດແຊຂໍ້ມູນເຮົາລົງຈາກທີ່ເຮົາມີລົງໄປທາງເຟສບຸກ ທາງຢູທູບ ທາງທະວິດເຕີ ຫຼາຍທີ່ເຂົາມີໃຫ້ ໂດຍຄລິກໃສ່ເມນູຕົວນີ້ ມັນຈະຂຶ້ນມາໃຫ້ເຮົາແຊລົງເຟສບຸກບໍ່ ອອບຟິດຂອງເຟສບຸກ ລົງວັນໄດເຮົາຄືເກົ່າບໍ່ ຂ່າວເປັນຂ່າວ ເປັນທະວິດເຕີ. ເຮົາລອງມາເອົາລົງເຟສບຸກລອງເບິ່ງ ຈັກຕົວຢ່າງໜຶ່ງເນາະ ແລ້ວເຮົາກໍສາມາດໃຊ້ໄດ້. ເວລາເຮົາເຂົ້າໄປທາງເຟສບຸກນີ້ ເຂົາກໍຈະໃຫ້ເຮົາເອົາອີເມວເຟສບຸກເຮົາໃສ່ ອີເມວ ລະຫັດ ພາສເວີດໃສ່ ເພື່ອເປັນການເຊື່ອມຕໍ່ກັບວັນໄດ ກັບແອັກເຄົາທີ່ເຮົາມີໃນໄມໂຄຣຊອບ ອອບຟິດ 2013 ເຮົາກໍຄອນທິນິວໄປ ຄອນເນັກໄປ ແລ້ວເຮົາກໍຈະມາໃສ່ ມີອີເມວ ເຮົາກໍໃສ່ ໃສ່ອີເມວຂອງ ອາດຈະມາຈຳບໍ່ໄດ້ ແລ້ວເຮົາກໍລັອກອິນເຂົ້າໄປເລີຍ ກົດ ເຂົາຖາມວ່າເຮົາຕ້ອງການບັນທຶກພາສເວີດ ຫຼືວ່າຕ້ອງການລົງທະບຽນໃສ່ບໍ່ ເຂົາວ່າ ຣີເມັມເບີ ອັນນີ້ມາພາສເວີດ ເຮົາກໍໂອເຄ ເຢສໄປເລີຍ ແລ້ວກະຈະເຊື່ອມເຂົ້າກັບເຟສບຸກ. ອັນນີ້ໜ້າຈະອີເມວບໍ່ຖືກຕ້ອງ. ລອງເອົາເຟສບຸກ ເຟສບຸກນີ້ໜ້າຈະໄດ້. ບໍ່ຈຳກັດຕິ ຈຳກັດເນື້ອທີ່ບໍ່ ບໍ່ຖືກ ລອງໃສ່ຂອງອັນ ໃສ່ຂອງຄ້າຍດຽວກັນກັບຮອດເມວ. ອັນນີ້ໃຊ້ໄດ້ເນາະ ແລ້ວກໍໂອເຄ ຈະມາໃຫ້ເຮົາປະມານນີ້ ແລ້ວເຮົາກໍ ເຂົາບອກວ່າເຮົາຕ້ອງການເຊື່ອມຕໍ່ອັນທີ່ມີຮູບພາບ ມີໄຟລ໌ຂໍ້ມູນ ວິດີໂອຕ່າງໆ ຈາກເຟສບຸກ ເອົາມາໃສ່ໃນອອບຟິດເຮົາບໍ່ ເຮົາກໍໂອເຄໄປ. ກະຖ້າໜ້ອຍໜຶ່ງ ເພາະວ່າເຊື່ອມທາງອິນເຕີເນັດມັນກະມີການດາວໂຫຼດແດ່ ແລ້ວກະລັນເລີຍ ກະສາມາດໃຊ້ງານໄດ້. ຕອນນີ້ໄດ້ໃຊ້ງານກ່ຽວກັບເພີ່ມແອັກເຄົາມາອີກອັນໜຶ່ງ ເຊື່ອມຕໍ່ກັນທາງເຟສບຸກວ່າຊັ້ນຊະ ຈະມີມາແລ້ວ ເຫັນບໍ່? ຕົວນີ້ຊື່ຂອງອາຈານ ແລ້ວເຮົາກໍລອງມາໃສ່ອີກອັນໜຶ່ງ ເອົາຈາກເຟສບຸກບໍ່ ທະວິດເຕີບໍ່ກໍໄດ້. ເຮົາຊິແນະນຳສ່ຳນີ້ກ່ອນ ເພາະແລ້ວເຮົາສາມາດລຶບອອກໄດ້ ເຮົາເພີ່ມເຂົ້າມາແລ້ວ ຂໍ້ມູນຂອງເຮົາທີ່ເຮົາ ເວລາເຮົາເຊບລົງ ແລ້ວມັນກໍຈະໄປຢູ່ໃນເຟສບຸກກໍມີ ກໍໄປຢູ່ໃນເຟສບຸກແດ່ ໃນທີ່ເຮົາແຊລົງໄປຫັ້ນນະ. ອັນນີ້ຄືການແຊຂໍ້ມູນເຮົາລົງໄປໃນທາງເຟສບຸກ.